ຊຶ່ງວ່າປັດຈຸບັນນີ້ກາຟໄດ້ເກີດການສ້າງໂຊນ FVG ຈະເປັນໂຊນນີ້ເນາະ ຈະເປັນຊ່ອງວ່າງຂອງລາຄາ ນັ້ນກໍຄືໂຊນ FVG ແລະ ມີ OB ນ້ອຍໆຢູ່ໃນກ້ອນນີ້ ແລະ ມີຖານຢູ່ດ້ານລຸ່ມນັ້ນເອງ. ຊຶ່ງວ່າໂດຍປົກກະຕິແລ້ວເນາະ ເຮົາສາມາດເຂົ້າໃນຊ່ອງວ່າງຂອງ FVG ເລີຍກໍໄດ້ ຫຼື ຈະລໍເຂົ້າທີ່ໂຊນ OB ກໍໄດ້. ແຕ່ວ່າສ່ວນໂຕຂອງນຸດເອງແລ້ວເນາະ ຕອນນີ້ປັດຈຸບັນນີ້ ນຸດເອງມອງວ່າກາຟຍັງມີໂອກາດທີ່ຈະສາມາດສົ່ງລາຄາກັບຂຶ້ນໄປໄດ້ເນາະ ເພາະວ່າເກີດການຖິ້ມ FVG ໄວ້ໂຊນນີ້ ແລະ ມີແຮງຊື້ດັນລາຄາຂຶ້ນໄປໃນປະລິມານທີ່ສູງເລີຍ. ສະນັ້ນໃນອໍເດີນີ້ນຸດເອງຈຶ່ງມອງໃນການເຂົ້າຫຼິ້ນໜ້າບາຍ ແຕ່ຈະລໍເຂົ້າໃນໂຊນຂອງ OB. ຖ້າຫາກວ່າຕົກລົດເນາະ ກໍຈະຍອມຕົກລົດ ເພາະວ່າໃນໂຊນນີ້ເປັນໂຊນທີ່ເຮົາຈະໄດ້ໃຊ້ SL ທີ່ມັນໜ້ອຍເນາະ. ຖ້າຫາກວ່າເຮົາເຂົ້າໃນໂຊນ FVG ແຕ່ຕົ້ນໂຊນເລີຍ SL ທີ່ເຮົາຄວນຈະຖືໄວ້ກໍຕ້ອງຢູ່ກ້ອງຂອງ OB ພີ້. ແຕ່ຖ້າເຮົາຢາກໄດ້ SL ໜ້ອຍ ເຮົາກໍຕ້ອງໃຊ້ໂຊນ OB ແຕ່ເຮົາກໍຈະມີໂອກາດສູງໃນການທີ່ຈະຕົກລົດ. ຊຶ່ງ SL ດຽວເຮົາຈະຫຍັບລົງມາໜ້ອຍໜຶ່ງ. SL ນີ້ເຮົາຈະໃຊ້ໄວ້ກ້ອງຂອງຖານເລີຍ, ແຕ່ຖ້າລາຄາຫຼຸດລົງມາເລີຍເນາະ ເຮົາກໍຈະກິນ SL ນັ້ນເອງ. ສ່ວນ TP ເຮົາຈະຕັ້ງໄວ້ແຖວໆໄຮເກົ່າ ຖ້າເຮົາຢາກໄດ້ TP ໄກເລີຍເນາະ. ໂອເຄ ມາເບິ່ງນຳກັນວ່າອໍເດີນີ້ຈະຕົກລົດບໍ່ ຫຼື ຈະໄດ້ຂຶ້ນລົດ. ຊຶ່ງຕອນນີ້ກາຟໄດ້ເກີດການລົງມາຕາມໂຊນ FVG ໂຊນແລກ ແລະ ໂຊນກາງກໍເກີດການເດ້ງ. ແຕ່ຖ້າຫາກວ່າເຮົາມີແຜນແລ້ວເນາະ ເຮົາຕ້ອງລໍເຂົ້າເທຣດຕາມແຜນ. ມາເບິ່ງນຳກັນ. ຕອນນີ້ໄດ້ອໍເດີເປັນທີ່ຮຽບຮ້ອຍແລ້ວ. TP ກໍຈະເປັນປະມານນີ້ ສຳລັບທຣິກໃນການເທຣດຫາໂຊນເຂົ້າຕາມ FVG ຫຼື ໂຊນ OB ຊຶ່ງເຮົາສາມາດເຂົ້າໄດ້ສອງໂຊນເລີຍເນາະ ຂຶ້ນຢູ່ກັບວ່າເຮົາຈະຖ້າໂຊນໃດ. ຖ້າເຮົາເຂົ້າໃນໂຊນ FVG ກໍໄດ້ຄືກັນຕັ້ງແຕ່ຕົ້ນໂຊນ, ແຕ່ກາຟເນາະ ມັນກໍຍັງມີໂອກາດທີ່ຈະລົງມາເກັບໂຊນ OB ຢູ່ດ້ານລ່າງໄດ້, ແຕ່ບາງຄັ້ງກາຟມັນກໍອາດຈະມາຕຳ FVG ແລະ ດັນຂຶ້ນໄປເລີຍກໍເປັນໄປໄດ້. ສະນັ້ນແລ້ວເນາະ ທຸກໆການເທຣດ ຫຼື ການລົງທຶນນັ້ນມີຄວາມສ່ຽງ, ຄວນສຶກສາໃຫ້ດີກ່ອນທີ່ຈະລົງທຶນ. ຊຶ່ງວິດີໂອນີ້ເປັນພຽງເທັກນິກທີ່ນຸດໃຊ້ໃນການເຂົ້າເກັງກຳໄລ ທີ່ເຂົ້າແລ້ວສາມາດທຳກຳໄລໄດ້ເນາະ, ກໍເລີຍເອົາມາແບ່ງປັນໃຫ້ທຸກຄົນໄປລອງປັບໃຊ້ເບິ່ງ.